ຕອນເຊົ້າເນາະ ຕື່ນມາກັບບັນຍາກາດນັ້ນແຫຼະ ສຽງພະເພິ່ນຊິປະກາດຮັບບໍລິຈາກເນາະ ແລ້ວກະມີດາລາຮັບເຊີນ ຫຼານຊາຍຂອງຜູ້ຂ້ານີ້ເອງ. ຕື່ນມາເຮັດຫຍັງ? ກິນກາເຟກ່ອນ ກ່ອນເຮັດອັນອື່ນໝົດເນາະ. ດື່ມເລີຍລູກ. ວ້າ ຖືກຫົວມຶງເດີ. ນ້ອງ ມື້ນີ້ສຳນຶກລັກວັນເກີດ ຍັງເຊັກອິນກັນອີກເທື່ອຢູ່ທີ່ບ້ານສະປູໄຊເນາະ. ເພາະວ່າຫຍັງ ເຮົາກະຊິພາເລາະບ້ານຈັກໜ່ອຍ ແລ້ວກະຊິພາລົງຂອງເນາະ. ຕິດຕາມວ່າຊິພາໄປໃສແດ່ ຫາກຮັບຮອງໂຄດມັນຮາເນາະ. ໃຜຈື່ໄດ້ແດ່? ໝາກໂປ່ງເນາະ ແລ້ວກະມີແຂກຮັບເຊີນເນາະ ຊື່ຫຍັງວະຕິ? ໝາກເຜິ້ງເນາະ ຫຼານປ້າເນາະ. ໂອ້ຍ ຢ້ານມັນແຕກ ເປົ່າແຕກສອງໜ່ວຍລະ. ພໍແລ້ວເນາະ ພໍແລ້ວເນາະ ປ້າກໍຢ້ານມັນແຕກ. ເປົ່າໂປ້ງໃຫ້ຫຼານພີ່ນ້ອງ. ເອົາເບິ່ງ ເທື່ອ ດາລາຮັບເຊີນຂອງປ້າແຮບ ໄປບັດນີ້. ຫຼານຊາຍ ເອົາ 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 ມາແມ່ ມາແມ່.